ໄປທີ່ຂ່າວຂອງທາງອົງການກາແດງແຫ່ງຊາດລາວ ປະເມີນການຈັດຕັ້ງ ແລະ ການປະຕິບັດກົດໝາຍວ່າດ້ວຍວຽກງານກາແດງລາວ ແລະ ດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການກາແດງແຫ່ງຊາດລາວ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາທີ 4 ທັນວາ 2025 ທີ່ເມືອງແກ້ວອຸດົມ ແຂວງວຽງຈັນ. ກອງປະຊຸມປະເມີນການຈັດຕັ້ງ ແລະ ການປະຕິບັດກົດໝາຍວ່າດ້ວຍວຽກງານກາແດງລາວ ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການຈາກກາແດງແຫ່ງຊາດ ແລະ ອົງການກາແດງແຂວງທົ່ວປະເທດ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອປຶກສາຫາລື, ເກັບກຳຂໍ້ມູນ, ແລກປ່ຽນຄວາມຄິດເຫັນ ແລະ ບົດຮຽນຕົວຈິງ ກ່ຽວກັບຈຸດດີ, ຂໍ້ຄົງຄ້າງ ແລະ ຂໍ້ຈຳກັດຕ່າງໆ ໃນການຈັດຕັ້ງປະຕິບັດກົດໝາຍ ແລະ ດຳລັດໃນສະພາບຕົວຈິງຜ່ານມາ, ເພື່ອຕີລາຄາປະເມີນປະສິດທິພາບ ແລະ ປະສິດທິຜົນຂອງການຈັດຕັ້ງປະຕິບັດກົດໝາຍ, ເປັນຕົ້ນ ບັນຫາທີ່ເຫັນວ່າຍັງບໍ່ສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ ຕໍ່ສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ, ເພື່ອແກ້ໄຂບັນຫາທີ່ຍັງເປັນຊ່ອງວ່າງ. ຜົນຂອງການປຶກສາຫາລືໃນຄັ້ງນີ້ ແມ່ນຈະໄດ້ນຳໃຊ້ເພື່ອເປັນຂໍ້ມູນພື້ນຖານອັນສຳຄັນ ໃນການກະກຽມປັບປຸງກົດໝາຍ ແລະ ດຳລັດດັ່ງກ່າວ ໃຫ້ສຳເລັດຕາມແຜນການທີ່ວາງໄວ້. ທ່ານປະທານອົງການກາແດງແຫ່ງຊາດລາວ ຍັງໄດ້ກ່າວຕື່ມຕໍ່ກອງປະຊຸມໃນຄັ້ງນີ້ວ່າ, ບັນດາຜູ້ເຂົ້າຮ່ວມຕ້ອງເອົາໃຈໃສ່ພິເສດຄື ໃນການສຶກສາຄົ້ນຄວ້າກົດໝາຍ ແລະ ດຳລັດສະບັບປັດຈຸບັນຢ່າງລະອຽດ ເພື່ອຊີ້ແຈງ ແລະ ນຳສະເໜີແກ້ໄຂຂໍ້ທີ່ຍັງບໍ່ສອດຄ່ອງກັບການປ່ຽນແປງໃໝ່ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທິດທາງຂອງສາກົນ ເພື່ອໃຫ້ນິຕິກຳໃໝ່ມີຄວາມທັນສະໄໝ, ໂປ່ງໃສ, ສາມາດສະໜັບສະໜູນເສີມການເຄື່ອນໄຫວຂອງອົງການກາແດງໄດ້ຢ່າງເຂັ້ມແຂງ, ການປັບປຸງກົດໝາຍ ແລະ ດຳລັດໃຫ້ສອດຄ່ອງກັບຫຼັກການມະນຸດສະທຳທີ່ອົງການກາແດງຕ້ອງປະຕິບັດ, ເພື່ອຮັບປະກັນຄວາມເອກະລາດ, ຄວາມເປັນກາງ ແລະ ການຂະຫຍາຍບົດບາດເຂົ້າສູ່ທຸກຂົງເຂດ, ວຽກງານສຸກເສີນ ແລະ ວຽກງານພັດທະນາສັງຄົມ.